ລາວໂທລະຄົມ ຜູ້ໃຫ້ບໍລິການທາງດ້ານໂທລະຄົມມະນາຄົມແບບຄົບວົງຈອນ ຜູ້ທຳອິດໃນ ສປປ ລາວ. ນັບແຕ່ມື້ກໍ່ຕັ້ງຈົນເຖິງປັດຈຸບັນ, ລາວໂທລະຄົມໄດ້ມີການພັດທະນາມາເລື້ອຍໆ ເປັນແຕ່ລະໄລຍະ, ໂດຍໄດ້ນຳເອົາເຕັກໂນໂລຊີໃໝ່ໆ ແລະ ກ້າວໜ້າມານຳໃຊ້ ເຊັ່ນ ໂທລະສັບພື້ນຖານ, ໂທລະສັບມືຖື, ລະບົບ 2G, 3G ແລະ 4G, ອິນເຕີເນັດຄວາມໄວສູງ ແລະ ບໍລິການອື່ນໆ ເພື່ອຕອບສະໜອງທາງດ້ານພື້ນຖານໂຄງລ່າງ ໃນການພັດທະນາເສດຖະກິດສັງຄົມ ຕາມແນວທາງນະໂຍບາຍຂອງພັກລັດວາງໄວ້ ແລະ ເພື່ອຕອບສະໜອງຄວາມຕ້ອງການຂອງຜູ້ຊົມໃຊ້ ກໍຄືທົ່ວສັງຄົມ ໃນຂອບເຂດທົ່ວປະເທດໄດ້ນຳໃຊ້ຢ່າງທົ່ວເຖິງ. ມີສູນບໍລິການລູກຄ້າທີ່ສະດວກສະບາຍ ແລະ ທັນສະໄໝ, ໃຫ້ບໍລິການແບບຜ່ານປະຕູດຽວ ຫຼື One Stop Service ໃນທົ່ວປະເທດ. ມີສູນໃຫ້ບໍລິການສອບຖາມຂໍ້ມູນ ຫຼື Call Center ຕະຫຼອດ 24 ຊົ່ວໂມງ. ປະກອບສ່ວນເຂົ້າໃນວຽກງານສອງໜ້າທີ່ຍຸດທະສາດຂອງພັກ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄດ້ດີມາໂດຍຕະຫຼອດ. ຈາກຜົນງານຕົວຈິງໃນໄລຍະຜ່ານມາ ເຮັດໃຫ້ລາວໂທລະຄົມໄດ້ຮັບຮອງຈາກມາດຕະຖານສາກົນ ດ້ານບໍລິຫານຄຸນນະພາບ ຫຼື ISO 9001:2008 ເປັນເຄືອຂ່າຍທຳອິດໃນ ສປປ ລາວ ໃນປີ 2006. ບໍ່ພຽງແຕ່ເທົ່ານັ້ນ, ເພື່ອສ້າງຄວາມເຊື່ອໝັ້ນໃນເຄືອຂ່າຍໃຫ້ກັບຜູ້ຊົມໃຊ້, ລາວໂທລະຄົມໄດ້ລົງທຶນຢ່າງຫຼວງຫຼາຍ ເຂົ້າໃນການພັດທະນາລະບົບຄຸ້ມຄອງບໍລິຫານ Network Operation Center NOC ທີ່ໄດ້ມາດຕະຖານສາກົນ ເຂົ້າມານຳໃຊ້ ເພື່ອສ້າງຄວາມເຊື່ອໝັ້ນວ່າຂໍ້ມູນຂ່າວສານ ລວມທັງລະບົບເຕັກໂນໂລຊີດ້ານຂໍ້ມູນຂ່າວສານຂອງບໍລິສັດ ແລະ ຂໍ້ມູນຂ່າວສານຂອງບຸກຄົນ, ໂດຍສະເພາະແມ່ນລູກຄ້າ, ໄດ້ຮັບການເບິ່ງແຍງ, ຮັກສາ, ນຳໃຊ້ຢ່າງຖືກຕ້ອງ, ເໝາະສົມ ແລະ ປອດໄພ. ໂດຍໄດ້ຄວບຄຸມກ່ຽວກັບການຮັກສາຄວາມລັບ, ຄວາມຖືກຕ້ອງ, ຄົບຖ້ວນສົມບູນ ແລະ ສະພາບພ້ອມໃຊ້ງານຂອງຂໍ້ມູນຂ່າວສານຕະຫຼອດເວລາ. ຈາກຜົນງານການພັດທະນາມາຢ່າງຕໍ່ເນື່ອງ, ຈຶ່ງເຮັດໃຫ້ບໍລິສັດລັດວິສາຫະກິດລາວໂທລະຄົມ ເປັນບໍລິສັດທີ່ໃຫ້ການບໍລິການທາງດ້ານການສື່ສານແຫ່ງທຳອິດ ແລະ ແຫ່ງດຽວໃນ ສປປ ລາວ ທີ່ໄດ້ຮັບຮອງມາດຕະຖານສາກົນ ທາງດ້ານລະບົບບໍລິຫານຄວບຄຸມຄວາມປອດໄພດ້ານຂໍ້ມູນຂ່າວສານ ISO 27001:2013 Information Security Management System ISMS ທີ່ເປັນມາດຕະຖານລະບົບຄຸ້ມຄອງຄວາມປອດໄພຂອງຂໍ້ມູນຂ່າວສານທີ່ບໍລິສັດນຳໜ້າຂອງໂລກໃຫ້ຄວາມສຳຄັນ. ໂດຍລາວໂທລະຄົມກໍມຸ່ງເນັ້ນການບໍລິຫານຄວາມປອດໄພຂອງຂໍ້ມູນໃນລະບົບ ດ້ວຍການນຳເອົາມາດຕະຖານດັ່ງກ່າວມາເປັນແນວທາງໃນການໃຊ້ງານ ເຊັ່ນ ການຄວບຄຸມການເຂົ້າເຖິງພື້ນທີ່ສຳຄັນຕ່າງໆ, ການຕິດຕາມກວດກາພາຍໃນ, ການທົດສອບແຜນຄວາມຕໍ່ເນື່ອງໃນການດຳເນີນທຸລະກິດ, ຄວາມສອດຄ່ອງທາງດ້ານກົດໝາຍ, ລວມໄປເຖິງການທົບທວນຂອງຝ່າຍບໍລິຫານ ເພື່ອໃຫ້ໝັ້ນໃຈວ່າລະບົບບໍລິຫານຄຸ້ມຄອງຄວາມປອດໄພທາງດ້ານຂໍ້ມູນຂ່າວສານມີຄວາມຕໍ່ເນື່ອງ, ສອດຄ່ອງກັບຂໍ້ກຳນົດກົດໝາຍ ແລະ ທັນຕໍ່ເຫດການ. ພ້ອມກັນນັ້ນກໍມີຄວາມມຸ່ງໝັ້ນໃນການພັດທະນາລະບົບບໍລິຫານຄຸ້ມຄອງຄວາມປອດໄພທາງດ້ານຂໍ້ມູນຂ່າວສານໃຫ້ມີປະສິດທິພາບຢ່າງຕໍ່ເນື່ອງ ແລະ ຄວບຄຸມທຸກຂະແໜງການ ເພື່ອໃຫ້ທັນຕໍ່ໄພຄຸກຄາມ ແລະ ຂົ່ມຂູ່ທີ່ເກີດຂຶ້ນຈາກໂລກອິນເຕີເນັດ ແລະ ໂລກອອນລາຍຕ່າງໆ ທີ່ເກີດຂຶ້ນໃນປັດຈຸບັນ ແລະ ອະນາຄົດ. ຄຽງຄູ່ກັບການພັດທະນາວຽກງານດັ່ງກ່າວ, ລາວໂທລະຄົມຍັງໄດ້ໃຫ້ຄວາມສຳຄັນຂອງບຸກຄະລາກອນໃນຂົງເຂດວຽກງານດັ່ງກ່າວໃຫ້ມີຄວາມສາມາດສູງ, ເຊິ່ງລ່າສຸດ ບຸກຄະລາກອນຂອງລາວໂທລະຄົມຈຳນວນໜຶ່ງຍັງໄດ້ຮັບຮອງມາດຕະຖານສາກົນຈາກສະຖາບັນຊັ້ນນຳຂອງໂລກອີກດ້ວຍ. ພ້ອມກັນນັ້ນ, ເພື່ອກຽມພ້ອມກ້າວສູ່ປະຊາຄົມເສດຖະກິດອາຊຽນ ຫຼື AEC ໃນທ້າຍປີ 2015 ນີ້, ລາວໂທລະຄົມມຸ່ງໝັ້ນພັດທະນາຢ່າງບໍ່ຢຸດຢັ້ງ ເພື່ອສັນຫາສິ່ງໃໝ່ໆມາໃຫ້ລູກຄ້າໄດ້ນຳໃຊ້. ຂອບໃຈລູກຄ້າທຸກໆທ່ານທີ່ໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈໃຊ້ບໍລິການດ້ວຍດີຕະຫຼອດມາ. ລາວໂທລະຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວ.